ສະບາຍດີ, ຂ້າພະເຈົ້າບຸນພູ ອະລຸນວົງ. ເຮົາເຄີຍບໍ່ ເວລານັ່ງຢູ່ໃນຫ້ອງຮຽນ ແລ້ວເວລາອາຈານເອີ້ນຈັ່ງຊີ້ນະ ເອີ້ນອອກໄປກະດານ ແລ້ວຮອດທີມເຮົາຫັ້ນນະ ອອກໄປເວົ້າຕໍ່ໜ້າໝູ່ຫຼາຍໆຫັ້ນນະ ແລ້ວຫົວໃຈມັນເຕັ້ນຕຶກຕັກຕຶກຕັກຫັ້ນນະ ແລ້ວກະເວລາເຮົາອອກໄປເວົ້າຢູ່ໜ້າກະດານແລ້ວຫັ້ນນະ ບັງເອີນວ່າເຮົາເວົ້າແລ້ວເຮົາສັ່ນ ເວລາອາຈານບອກໃຫ້ອອກໄປຮ້ອງເພງ ເຮົາກໍບໍ່ກ້າ ເຮົາກໍສັ່ນ ປາກເຮົາມັນກໍສັ່ນຈັ່ງຊີ້ນະ ຄວບຄຸມຮ່າງກາຍຕົວເອງກໍບໍ່ໄດ້. ເຄີຍເປັນບໍ່? ເວລາອອກໄປພຣີເຊັນງານຕ່າງໆ ແລ້ວກະພຣີເຊັນອອກມາໄດ້ບໍ່ດີ ບໍ່ໝັ້ນໃຈຈັ່ງຊີ້ນະ ກາຍເປັນວ່າມັນເປັນບັນຫາໃຫຍ່ທີ່ສຸດໃນໂຕເຮົາຫັ້ນນະ ເຄີຍເປັນບໍ່? ແລ້ວຖາມວ່າບຸນພູມີວິທີແກ້ໄຂ ແລ້ວກໍມີວິທີມາແນະນຳບໍ່? ບອກເລີຍວ່າມີເນາະ ກໍຄືມີຫ້າຢ່າງທີ່ວ່າຈະເອົາມາແນະນຳ ໄປເພີ່ມການສ້າງໃຫ້ເຮົາເປັນຄົນໜຶ່ງທີ່ວ່າມີຄວາມໝັ້ນໃຈ ເວລາເຮົາເວົ້າເນາະ ເວົ້າຕໍ່ໜ້າຄົນຫຼາຍໆ ເວລາເຮົາຂຶ້ນພຣີເຊັນ ຫຼືວ່າເຮົາຈະອອກໄປຮ້ອງເພງ ຫຼືວ່າເຮົາຈະໄປເປັນພິທີກອນຫຍັງຕ່າງໆ ລອງເອົາວິທີນີ້ໄປນຳໃຊ້. ແລ້ວບາງຄົນເອົາໄປໂຕ້ວາທີ ກໍສາມາດເອົາວິທີນີ້ໄປນຳໃຊ້ໄດ້ເນາະ. ແລ້ວມາເບິ່ງຂໍ້ທີໜຶ່ງເລີຍ. ຂໍ້ທີໜຶ່ງນີ້ກໍຄື ເຮັດຫຍັງກໍຕາມ ໃຫ້ຝຶກຊ້ອມຊ້ຳໆຢ່າງຊຳນານ. ຖ້າວ່າຈະໂຕ້ວາທີບໍ ກໍໄປຫາຂໍ້ມູນມາ ແລ້ວກໍພາກັນຝຶກຊ້ອມກັບໝູ່ ຝຶກຊ້ຳໆຢູ່ຫັ້ນແຫຼະ ຈົນຊຳນານ ກໍຈັບເວລາກັນໄວ້ເນາະ. ເວລາຈະອອກໄປກະດານ ກໍຕ້ອງຝຶກ ກໍຄືເຮົາຕ້ອງອ່ານເລື່ອງທີ່ວ່າອາຈານຈະໃຫ້ເຮົາອອກໄປເວົ້າ ຝຶກຊ້ອມຊ້ຳໆຈົນມັນຊຳນານພຸ້ນແຫຼະເນາະ ມັນຈະເຮັດໃຫ້ເຮົາໝັ້ນໃຈ. ຈະໄປເປັນພິທີກອນ ກໍຕ້ອງອ່ານລາຍລະອຽດທີ່ວ່າເຮົາຕ້ອງເວົ້ານະ ໄລຍະເວລາຂັ້ນຕອນຂອງເຮົາເນາະ. ແລ້ວມາເບິ່ງຕົວທີສອງ ຕົວທີສອງນີ້ຄືກ່ອນທີ່ເຮົາຈະຂຶ້ນເວທີ ຫຼືວ່າກ່ອນທີ່ເຮົາຈະອອກໄປໜ້າກະດານ ຫຼືວ່າຈະອອກໄປຕໍ່ໜ້າຄົນຫຼາຍໆ ໃຫ້ເຮົາຫັ້ນນະ ຫາຍໃຈເຂົ້າເລິກໆ ເພາະວ່າການຫາຍໃຈເຂົ້າເລິກໆຫັ້ນນະ ມັນຈະຊ່ອຍໃຫ້ຫົວໃຈເຮົາເຕັ້ນຊ້າລົງເນາະ. ບໍ່ໄດ້ໝາຍຄວາມວ່າມັນຈະເຮັດໃຫ້ເຮົາຕາຍເດ້ ບໍ່ແມ່ນເນາະ. ກໍຄືຕອນທີ່ເຮົາຕື່ນເຕັ້ນຫັ້ນນະ ຫົວໃຈເຮົາມັນຈະເຕັ້ນແຮງເນາະ ແລ້ວການຫາຍໃຈເຂົ້າເລິກໆນີ້ຄືມັນຈະຊ່ອຍໄດ້ເນາະ. ແລະ ອັນດັບທີສາມ ກໍຄືສ້າງຄວາມໝັ້ນໃຈຈາກພາຍໃນ. ການສ້າງຄວາມໝັ້ນໃຈຈາກພາຍໃນນີ້ບອກໄດ້ເລີຍວ່າມັນສຳຄັນທີ່ສຸດ. ເພາະວ່າຫຍັງ? ຮ່າງກາຍເຮົາຈະເປັນແບບໃດ, ສີໜ້າແວວຕາມັນຈະເປັນແບບໃດ, ມັນລ້ວນແລ້ວແຕ່ອອກມາຈາກພາຍໃນ. ພາຍໃນກໍຄືຄວາມຄິດເຮົາຫັ້ນລະເນາະ. ກໍຄືບາງຄົນເນາະ ແບບເວລາຈະອອກໄປເວົ້າຫັ້ນນະ ແບບຄິດແຕ່ກັງວົນ ຫາແຕ່ເລື່ອງໃຫ້ຕົວເອງອຸກໃຈ. ຍົກຕົວຢ່າງ ຈະໄປໂຕ້ວາທີ ກໍຢ້ານຕັ້ງແຕ່ໝູ່ເກັ່ງກວ່າ, ຢ້ານເຂົາຕອບໂຕ້ມາແລ້ວຄິດຫາຄຳເວົ້າບໍ່ທັນ, ຢ້ານຕົວເອງເວົ້າອອກມາໄດ້ບໍ່ດີ. ບາງຄົນຈະຂຶ້ນໄປເວົ້າຢູ່ເທິງເວທີ ຈະອອກໄປຮ້ອງເພງຊີ້ ກໍຢ້ານຄູ່ແຂ່ງ ຢ້ານຫຼາຍໆຄົນວ່າຕົວເອງຮ້ອງບໍ່ດີສ່ຳເຂົາ. ແລ້ວບາງຄົນຈະອອກໄປເວົ້າຢູ່ກະດານ ກໍຢ້ານໝູ່ຫົວຂວັນເນາະ, ຢ້ານຕ່າງໆ ສຸດທ້າຍສັ່ນບໍ່ກ້າ. ແລ້ວບັດນີ້ນີ້ ມັນເປັນຈຸດໜຶ່ງທີ່ວ່າເຮັດໃຫ້ເຮົານະ ບໍ່ມີຄວາມໝັ້ນໃຈເນາະ, ກໍຄືເຮົາບໍ່ໄດ້ສ້າງຄວາມໝັ້ນໃຈຈາກພາຍໃນ. ເພາະສະນັ້ນ ເຮົາຕ້ອງໝັ້ນໃຈໃນສິ່ງທີ່ວ່າເຮົາກຳລັງເຮັດເນາະ, ໃຫ້ກຳລັງໃຈຕົວເອງ, ຢ່າໄປຄິດເລື່ອງທີ່ມັນບໍ່ດີຫັ້ນນະ. ເວລາເຮົາຄິດເລື່ອງບໍ່ດີປຶບ ໃຫ້ເຮົາຟ້າວດຶງຄວາມຄິດເຮົາກັບຄືນມາ ມາເວົ້າໃຫ້ຕົວເອງດີໆເນາະ, ກໍຄືໃຫ້ເຮົາໝັ້ນໃຈໃນຕົວເອງ. ແລ້ວມາເບິ່ງໂຕທີສີ່ ກໍຄືສ້າງຄວາມໝັ້ນໃຈຈາກພາຍນອກ. ພາຍນອກກໍຄືລວມທັງໜ້າຕາເຮົາ, ການແຕ່ງກາຍເຮົາ ແລ້ວກະການບຸກຄະລິກະພາບ ຄືການເຄື່ອນໄຫວຂອງເຮົາເນາະ, ກະສີໜ້າແວວຕາເຮົາ. ສີໜ້າແວວຕາກໍຄືເຮົາຕ້ອງຍິ້ມແຍ້ມແຈ່ມໃສ, ສາຍຕາເຮົາມັນຕ້ອງອອກມາຈາກຂ້າງໃນ, ຕ້ອງມີຄວາມສຸກ, ຍິ້ມແບບມີຄວາມສຸກເນາະ. ເຖິງຕອນນັ້ນຈະຍັງຄິດລົບຢູ່ກໍຕາມ, ແຕ່ວ່າໃຫ້ຍິ້ມໄວ້ກ່ອນ, ຢ່າໜ້າບູດເດັດຂາດ. ແລ້ວກະບ່າເຮົານີ້ນະ ສຳຄັນທີ່ສຸດ. ບ່າກໍຄືເຮົາຕ້ອງເຮັດໃຫ້ມັນຕັ້ງຂຶ້ນເນາະ, ຢ່າເຮັດໃຫ້ບ່າໂກ່ງ. ຄຳວ່າບ່າໂກ່ງກໍຄືເຮົາບໍ່ມີຄວາມໝັ້ນໃຈ ແບບນັ່ງຫຼັງຄົດຢູ່ຫັ້ນນະ, ແລ້ວກະຫຼັງກັນກະໃຫ້ມັນຊື່ເນາະ, ກໍຄືຫຼັງຊື່ ແລ້ວກະບ່າເຮົາມັນກະຕັ້ງຂຶ້ນ, ມັນຈະເຮັດໃຫ້ເຮົາເປັນຄົນທີ່ມີຄວາມໝັ້ນໃຈ. ວ່າພາຍນອກກັບພາຍໃນມັນຈະເຊື່ອມຕໍ່ກັນອັດຕະໂນມັດເນາະ. ຖ້າພາຍນອກເຮົາບໍ່ໝັ້ນໃຈ, ເຖິງພາຍໃນເຮົາຈະວ່າສູ້ ສູ້ ສູ້ ເຮັດໄດ້ ເຮັດໄດ້, ແຕ່ວ່າບ່າທີ່ໜ້າເຮົາບູດຢູ່ຫັ້ນນະ ມັນກໍບໍ່ໄດ້. ເພາະວ່າຫຍັງ? ສີໜ້າແວວຕາກັບພາຍນອກມັນຈະເຊື່ອມຕໍ່ກັນອັດຕະໂນມັດເນາະ. ແລ້ວຕົວທີຫ້າ ຕົວສຸດທ້າຍ, ຕົວນີ້ກໍສຳຄັນຄືກັນ, ກໍຄືເຮົາຕ້ອງພິກສະຖານະການ. ເວລາເຮົາເຮັດຜິດພາດໃນຂະນະທີ່ວ່າເຮົາກຳລັງເວົ້າຢູ່ເນາະ, ບາງທີເນາະ ເຮົາໂຕ້ວາທີໄປຫັ້ນນະ ເຮົາອາດຈະລືມບົດ, ເຮົາລືມຫົວຂໍ້ທີ່ວ່າເຮົາກຳລັງຈະເວົ້າ, ແຕ່ໃຫ້ເຮົາຫາຫົວຂໍ້ໃດຫົວຂໍ້ໜຶ່ງມາສະກົວໄວ້ວ່າເຮົາຈະເວົ້າຕົວນີ້ຕໍ່ເລີຍ ຖ້າວ່າເຮົາລືມ. ແລ້ວພໍເຮົາລືມປຶບ ເຮົາກໍຈະຄິດເຫັນຫົວຂໍ້ທີ່ເຮົາໄດ້ຕຽມໄວ້, ຄືພິກສະຖານະການເວລາເຮົາເຮັດຜິດພາດຫັ້ນນະ, ຕຽມໄວ້ຫັ້ນນະ, ພິກສະຖານະການກໍຄືຫາວິທີແກ້ໄຂເນາະ. ແລ້ວທີນີ້ພໍເຮົາພິກສະຖານະການໄດ້ແລ້ວ, ຮູ້ຈຸດຜິດພາດຂອງຕົວເອງແລ້ວຫັ້ນນະ, ໂຕສຸດທ້າຍນີ້ກໍຄືບໍ່ແມ່ນຫົວຂໍ້ເລີຍເນາະ, ບໍ່ຮູ້ຫຍັງເອົາມາເສີມໃສ່. ຫົວຂໍ້ມື້ນີ້ກໍມີແຕ່ຢູ່ຫ້າຢ່າງເນາະ, ແຕ່ໂຕສຸດທ້າຍຄື ຢາກໃຫ້ທຸກຄົນເວລາເວົ້າແຕ່ລະເທື່ອນະ ກັບມາປະເມີນເບິ່ງຕົວເອງເນາະ, ກໍຄືປະເມີນເບິ່ງວ່າເຮົາເວົ້າແຕ່ລະເທື່ອລົງມາຈາກເວທີຫັ້ນນະ ເຮົາໄດ້ຜິດພາດຫຍັງ, ຖ້າວ່າເຮົາເວົ້າອອກມາໄດ້ບໍ່ດີ ມັນຍ້ອນຫຍັງ? ຍ້ອນວ່າເຮົາບໍ່ໄດ້ຊ້ອມບໍ? ຫຼືວ່າຍ້ອນວ່າເຮົາບໍ່ໄດ້ຫາຍໃຈເຂົ້າເລິກໆບໍ? ຫຼືວ່າຍ້ອນເຮົາແຕ່ງກາຍບໍ່ໝັ້ນໃຈບໍ? ຫຼືວ່າຍ້ອນເຮົາບໍ່ໄດ້ຄິດດີກັບຕົວເອງບໍ? ຄິດແຕ່ລົບໆບໍ? ເຮົາຈັ່ງເວົ້າອອກມາໄດ້ບໍ່ດີ. ໃຫ້ເຮົາຮູ້ເນາະ ແຕ່ລະເທື່ອທີ່ເຮົາຂຶ້ນເວທີ ເພາະວ່າຫຍັງ? ການທີ່ເຮົາຮູ້ແລ້ວ ບັດໜ້າເຮົາກໍໂຟກັສຢູ່ຈຸດນັ້ນເນາະ ແລ້ວກໍແກ້ໄຂຈຸດນັ້ນໃຫ້ມັນດີຂຶ້ນກວ່າເກົ່າເນາະ. ແລະ ກ່ອນທີ່ວ່າຈະຈາກໄປເນາະ ຮູ້ເອງກໍມີເລື່ອງໜຶ່ງຢາກມາເລົ່າສູ່ຟັງ ກໍຄືເປັນເລື່ອງຂອງເດັກນ້ອຍຄົນໜຶ່ງເນາະ. ເດັກນ້ອຍນີ້ເຮົາຮູ້ບໍ່ວ່າກ່ອນເຂົາຊິເປັນຜູ້ໃຫຍ່ຂຶ້ນມານີ້ນະ ຕອນທີ່ເຂົາກຳລັງເກີດໃໝ່ຫັ້ນນະ ເຂົາໄດ້ບອກຕົວເອງວ່າ ເອີ ຂ້ອຍອາຍຸ 3 ປີກ່ອນ ຂ້ອຍອາຍຸ 4 ປີກ່ອນ ກະດູກຂາຂ້ອຍມັນແຂງແຮງ ຂ້ອຍຈັ່ງຊິລຸກຂຶ້ນຍ່າງ. ເຂົາເວົ້າແນວນັ້ນບໍ່? ບໍ່ ແມ່ນບໍ່? ເດັກນ້ອຍນະ ຕັ້ງແຕ່ເຂົາມືນຕາຂຶ້ນມາ ເຂົາເລີ່ມຄານໄດ້ຫັ້ນນະ ເຂົາກໍເລີ່ມຄານໄປກ່ອນ ແລ້ວພໍເຂົາເລີ່ມຍ່າງໄດ້ໜ້ອຍໜຶ່ງ ເຂົາກໍເລີ່ມຍ່າງ ລົ້ມລຸກ ລົ້ມລຸກ ສຸດທ້າຍເຂົາກໍຍ່າງແຂງແຮງ. ການເວົ້າກໍຄືກັນ ຖ້າວ່າມື້ນີ້ບຸນຮູ້ເອົາເຄັດລັບໃຫ້ແລ້ວຫັ້ນນະ ຫ້າຂໍ້ນີ້ນະ ທຸກຄົນບອກວ່າ ເອີຍ ບຸນຮູ້ ເຄັດລັບໂຕກໍເປັນຕາໃຊ້ໄດ້ເດ້ ດຽວຮອດມື້ຈັ່ງຊິເອົາໄປນຳໃຊ້. ຄິດຜິດເດີ. ຖ້າວ່າບອກວ່າຮອດມື້ຈັ່ງຊິໄປນຳໃຊ້ຫັ້ນນະ ພໍຮອດມື້ແທ້ຈິງ ເຮົາຈະຫຼົງ ເຮົາຈະນຳໃຊ້ໄດ້ບໍ່ເບິດ. ເພາະສະນັ້ນ ການທີ່ວ່າເຮົາຈະເອົາໄປນຳໃຊ້ນະ ຝຶກຊ້ອມໄປຕັ້ງແຕ່ຕອນນີ້ ກໍຄືສົມມຸດວ່າເນາະ ຢູ່ໃນກຸ່ມໝູ່ ກຸ່ມໝູ່ອາຈານເຮັດວຽກບ້ານບໍ ຫຼືວ່າເຮັດເປັນກຸ່ມອີ່ຫຍັງກໍຕາມເນາະ ໃຫ້ກ້າສະແດງອອກໃນກຸ່ມໝູ່ເຮົານະ ເວົ້າແບບໝັ້ນໃຈ ເອົາເຄັດລັບບຸນຮູ້ໄປໃສ່ຕັ້ງແຕ່ກຸ່ມນ້ອຍໆ ນ້ອຍໆ. ພໍອາຈານໃຫ້ອອກໄປໜ້າກະດານ ອາຈານໃຫ້ລຸກຂຶ້ນຕອບ ກໍລຸກຂຶ້ນເນາະ ເພາະວ່າການລຸກຂຶ້ນຕອບ ມັນກໍເວົ້າຕໍ່ໜ້າຄົນຫຼາຍໆຄືກັນ. ແລ້ວເວລາອາຈານໃຫ້ອອກໄປກະດານ ກໍອອກໄປເວົ້າ. ພໍເຮົາກ້າວໄປສູ່ເວທີໃຫຍ່ໆ ມັນຈະເຮັດໃຫ້ເຮົາມີຄວາມໝັ້ນໃຈຫຼາຍຂຶ້ນ ເພາະເຮົາໄດ້ຝຶກຊ້ອມ ຝຶກຊ້ອມ. ຖ້າວ່າເຮົາຖ້າຮອດມື້ປຶບ ເຮົາຈະເອົາໄປນຳໃຊ້ນີ້ ບອກໄດ້ເລີຍວ່າມັນຈະມີຄວາມຜິດພາດຫຼາຍທີ່ສຸດເນາະ. ແລະ ສິ່ງທີ່ບຸນຮູ້ເວົ້າມາທັງເບິດນີ້ເນາະ ບຸນຮູ້ຄິດວ່າມັນສາມາດເປັນປະໂຫຍດ ແລ້ວກໍສາມາດຊ່ອຍອ້າຍເອື້ອຍນ້ອງເຮົາໄດ້ບໍ່ຫຼາຍກໍໜ້ອຍເນາະ. ຖ້າຄິດວ່າຄລິບນີ້ມັນມີປະໂຫຍດແກ່ທ່ານຜູ້ຟັງຢູ່ເນາະ ກໍສາມາດແຊອອກໄປເພື່ອຈະເປັນປະໂຫຍດໃຫ້ແກ່ຫຼາຍໆຄົນໄດ້ເນາະ. ຂໍຂອບໃຈ.